ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາມາຍ່າງງານຖະໜົນຄົນເດີນເນາະ ຢູ່ໃຕ້ສະພານ. ຖືວ່າມື້ນີ້ຄົນບໍ່ຫຼາຍປານໃດເນາະ, ຖ້າມາວັນຈັນ ຄົນຊິຫຼາຍປະມານວັນສຸກ ເສົາ ອາທິດເນາະ. ຄັນໃຜຢາກມາຍ່າງ ມາແລ້ວ ເຮົາກໍມາເຫັນນ້ຳປັ່ນເນາະ, ໄຂ່ມຸກຕັກບໍ່ອັ້ນ ຂອງມັກເພິ່ນແລ້ວບັດນີ້. ໄຂ່ມຸກໄປຊ້ອນໜຶ່ງ, ວຸ້ນພ້າວອີກ ຈອກລະ 25 ບາດ. ພີ່ນ້ອງວ່າຄຸ້ມຢູ່ບໍ່ນີ້? ໄຂ່ມຸກຕັກເທົ່າໃດກໍໄດ້, ຕັກເຂົ້າໄປອີກ ຍັງບໍ່ພໍ ຍັງບໍ່ພໍອີກ. ເກືອບເຕັມຈອກເນາະ. ໄດ້ກິນນ້ຳປັ່ນນະ 10% ເນາະ, ນອກນັ້ນນະ ກິນແຕ່ໄຂ່ມຸກ. ນີ້ຄວາມຈິງເຮົາມາຕັກໃສ່ທຸກຢ່າງທີ່ມີເນາະ, ກໍຄືກັບເຮົາປຸງເຂົ້າປຽກຫັ້ນແຫຼະເນາະພີ່ນ້ອງ. ມັນຍັງບໍ່ພໍອີກ. ແມ່ຄ້າແນມ ຫຼັງຈາກທີ່ເຮົາຈ່າຍເງິນໄປແລ້ວເນາະ ສອງແກ້ວ 50 ບາດເນາະ, ມາຊີມເບິ່ງ ມີແຕ່ໄຂ່ມຸກດູດເຂົ້າໄປ ແຊບ. ກິນຫຍັງ?